ສະບາຍດີ ກັບມາພົບກັບບອຍອີກແລ້ວເນາະ. ເຊິ່ງ EP ນີ້ບອຍຈະມາເຮັດກ່ຽວກັບການຂາຍກະຕຸກນ້ຳຢູ່ອາເມລິກາ. ຕອນທີ່ບອຍມາຮອດອາເມລິກາໃໝ່ໆເນາະ ຢູ່ຕາມແບບຫ້າງສັບພະສິນຄ້າໃຫຍ່ໆ ທີ່ເຂົາເຈົ້າຂາຍພວກອາຫານ ຫຼືພວກຜັກຫຍັງຊີ້ນະ ຄື Walmart ພວກ Meijer ຫຍັງຊີ້ ເຂົາເຈົ້າຈະມີຕູ້ ເຊິ່ງເປັນຕູ້ຣີໄຊເຄິນ ເປັນຕູ້ທີ່ຮັບຊື້ກະຕຸກນ້ຳປລາສຕິກ ພວກແກ້ວ ພວກກະປ໋ອງສະແຕນເລສຫັ້ນຄື. ເຊິ່ງບອຍເຫັນຕົວນັ້ນແລ້ວ ບອຍກໍເລີຍວ່າຕັດສິນໃຈລອງເບິ່ງວ່າ ພາຍໃນ 6 ເດືອນ ບອຍຈະສາມາດເກັບຕຸກນ້ຳຈັກຕຸກ ແລ້ວຕຸກພວກນັ້ນຫັ້ນສາມາດປ່ຽນເປັນເງິນຄືນໄດ້ຈັກຫຼຽນ. ໂອ້ ອັນນີ້ສອນພາສາອັງກິດກ່ອນ. ກະຕຸກພາສາອັງກິດເອີ້ນວ່າ bottles bottles. ເຖິງວ່າຄຳສັບມັນຈະຂຽນວ່າ BOTTLES ແຕ່ວ່າເຮົາຈະບໍ່ອອກສຽງ T ເຮົາຈະບໍ່ອ່ານອອກວ່າ bottle ແຕ່ເຮົາຈະອອກເປັນສຽງຕົວ ດ ເອີ້ນວ່າ bottles bottles. ເຊິ່ງອີກຈັກໜ່ອຍດຽວໝູ່ບອຍຊິມາຮັບເນາະ ແລ້ວກໍພາໄປລອງໃຊ້ເຄື່ອງມາຊີນໂຕອັນຣີໄຊເຄິນຫັ້ນວ່າຊິເປັນແນວໃດ ແລ້ວກໍຖ້າເບິ່ງນຳກັນເນາະວ່າ ກະຕຸກທີ່ບອຍລວບລວມເກັບມາໄດ້ພາຍໃນ 6 ເດືອນ ທີ່ມາຈາກການໃຊ້ກິນປະຈຳວັນຂອງຕົວເອງຫັ້ນເນາະ ວ່າມັນຊິປ່ຽນເປັນເງິນໄດ້ເທົ່າໃດ. ໂອເຄ let's go. ແລະນີ້ເນາະ ກໍຄືຕຸກນ້ຳທີ່ບອຍສະສົມມາ 6 ເດືອນ ກຳລັງວ່າຊິເອົາໄປໃສ່ຕູ້ຣີໄຊເຄິນເນາະ ຖ້າເບິ່ງວ່າເງິນທັງໝົດນີ້ຊິໄດ້ເປັນຈຳນວນເທົ່າໃດ. ຕອນນີ້ມາຮອດແລ້ວເນາະ ຢູ່ຮ້ານ Meijer ເຊິ່ງດຽວຈະເອົາເຄື່ອງຈັກໜ່ອຍ. No one's here. ນີ້ເນາະຄືໜ້າຕາຂອງເຄື່ອງ ດຽວຈະລອງເບິ່ງວ່າມັນຊິໃຊ້ແນວໃດ. Here is Amar. ມີແຕ່ວ່າເຮົາຊິເອົາກະຕຸກນ້ຳເນາະ ແລ້ວກະປ້ອນເຂົ້າໄປຕູ້ ແລ້ວມັນກະຊິເຊັກ and there you go. ນີ້ໄດ້ 10 ເຊັນ. ດຽວລອງເບິ່ງອີກ. Another one. Yeah. ນີ້ ບາດນີ້ເຮົາຊິມາລອງແກ້ວເບຍເບິ່ງເນາະ. This is spoiled. No, it's not mine. Oops. Please. Why? Let's try again. Why is it infected? Oh, it doesn't work? Okay, you cannot recycle. Are you sure? Oh, can you check that? See? That's weird. ໂອ້ ຕົວນີ້ໄດ້. Let's try this. ຕົວນີ້ໄດ້. Ooh, okay, now it's working. That's weird. Perfect. ຫຼັງຈາກນັ້ນເນາະ ເຮົາກໍເທເອົາ ມັນຈະເປັນຣີຊີດອອກມາໃຫ້ ເຊິ່ງວ່າທັງໝົດແມ່ນ 3 ໂດລາ. ນີ້ໄດ້ຣີຊີດມາແລ້ວ ຕົວນີ້ແມ່ນ 5 ໂດລາ. You either cash it out at the cashier or you can buy things from it. Okay, let's try. ດຽວຊິລອງເບິ່ງນະວ່າເງິນຕົວນີ້ເຮົາຊິໄປເຮັດຫຍັງໄດ້ເດ. ດຽວເຮົາຊິໄປເລາະຊື້ເຄື່ອງເບິ່ງກັນເນາະ ແລ້ວກໍເບິ່ງວ່າ ບອກນີ້ໃຊ້ແນວໃດ. ສຳລັບວິທີໃຊ້ກໍມີແຕ່ວ່າ ເວລາໄປຮອດບ່ອນຈ່າຍເງິນເນາະ ເຮົາກໍຍື່ນຄູປອງໃຫ້ພະນັກງານ ພະນັກງານກໍຊິສະແກນບັດເຂົ້າເຄື່ອງເນາະ ແລ້ວກໍຊິບອກເຮົາວ່າອັນໄດ້ສ່ວນລົດທັງໝົດເທົ່າໃດ ເຊິ່ງວ່າສ່ວນລົດນັ້ນມັນຈະລົບກັບຍອດສິນຄ້າທີ່ເຮົາຊື້ໂດຍອັດຕະໂນມັດເນາະ ແລ້ວເຮົາກໍມີແຕ່ໃຊ້ບັດຈ່າຍເງິນຕາມປົກກະຕິ ກໍຖືວ່າສະດວກຫຼາຍ. ກະປະມານນັ້ນເນາະ ວິດີໂອກ່ຽວກັບການຣີໄຊເຄິນຕຸກ ເຊິ່ງວ່າຄັນຢູ່ລາວມີແທ້ມັນກະຄືຊິດີເນາະ. Y'all YouTubers? Let me get on the camera. Yeah, he's YouTuber. He got a channel. Gang, gang. It's the motherfucking D-O-double-G. Snoop Dogg. So Amar, Yeah. How's your feeling? Good. I got $1.4 recycling. So is that your first time doing that? Not the first time, but it's been a while, like 2 years I've been doing recycling. I didn't drink any beer for 2 years, so. Oh, so you plan, like, to drink more? Yeah, so I can recycle more, get more money. Yeah. ໂອເຄ ກັບມາແລ້ວເນາະ ປະສົບການການໄປໃຊ້ເຄື່ອງອັນຣີໄຊເຄິນເທື່ອນີ້ກໍຄືໂອເຄເນາະ ກະຖືວ່າເປັນປະໂຫຍດ ຄັນວ່າປະເທດເຮົາມີແບບນີ້ກໍດີ ຄົນຈຶ່ງຊິແບບວ່ານຳໃຊ້ທຸກຄົນເປັນປະໂຫຍດ. ຈັ່ງໃດກໍຢ່າລືມຕິດຕາມກັນ ຢ່າລືມກົດໄລ ກົດແຊ ກົດ Subscribe ທາງ YouTube Channel ແລ້ວກໍທາງ Facebook ນຳ. ຈັ່ງໃດມື້ນີ້ກໍຂໍແຕ່ເທົ່ານີ້ແຫຼະ ບາຍບາຍ. ດຽວ ຍັງບໍ່ຈົບເທື່ອເນາະ ທາງເພຈຂອງບອຍ ແລ້ວກະເພຈ Hug Eco ມີກິດຈະກຳໃຫ້ທຸກຄົນໄດ້ຫຼິ້ນ, ເຊິ່ງລາງວັນກໍຄືກະຕຸກນ້ຳ. ກະຕິກາງ່າຍໆ ຄືຕອບຄຳຖາມທີ່ວ່າ ຖ້າປະເທດເຮົາມີເຄື່ອງຣີໄຊເຄິລປລາສຕິກແບບນີ້ ມັນຈະມີຜົນດີແນວໃດ? ບອຍຈະເລືອກຜູ້ໂຊກດີຈາກສອງຊ່ອງທາງຄື ໜຶ່ງ ຜູ້ທີ່ກົດໄລກົດແຊວິດີໂອນີ້ ແລະ ຄອມເມັນຄຳຕອບຢູ່ກ້ອງຄອມເມັນຂອງເຟສບຸກ ເຊິ່ງບອຍຈະແຈກໃຫ້ຫ້າຄົນ ແລະ ອີກຊ່ອງທາງໜຶ່ງກໍຄືຜູ້ທີ່ກົດຊັບສະໄຄຣບ ແລ້ວກໍກົດໄລ ແລະ ຄອມເມັນຄຳຕອບຢູ່ທາງຢູທູບແຊນແນວຂອງບອຍ ເຊິ່ງບອຍກໍຈະແຈກອີກຫ້າລາງວັນເຊັ່ນດຽວກັນ. ສຳລັບຜູ້ໃດທີ່ໄດ້ລາງວັນແມ່ນບອຍຈະໂພສຢູ່ທາງໜ້າຂອງເພຈຂອງ The Little Thing I've Learned ເນາະ. ສະນັ້ນ ໃຫ້ທຸກຄົນຢ່າລືມກົດໄລກົດຟອລໂລເພຈຂອງບອຍໄວ້ ເພື່ອຕິດຕາມກິດຈະກຳດີໆ ແລະ ວິດີໂອໃໝ່ໆຂອງບອຍ. ສຳລັບວິດີໂອນີ້ ບອຍຂໍຕົວໄປກ່ອນ. See ya.